ວ່າກັນວ່າ ໃຜທີ່ໄດ້ມາທ່ຽວທີ່ປາຣີດ ປະເທດຝຣັ່ງເສດ ຖ້າບໍ່ໄດ້ມາລ່ອງເຮືອທີ່ແມ່ນ້ຳແຊນ ຖືວ່າມາບໍ່ຮອດ ເພາະແມ່ນ້ຳແຊນເປັນຫົວໃຈຫຼັກຂອງປະເທດຝຣັ່ງເສດ ຖືເປັນຈຸດຊົມວິວລະດັບໂລກທີ່ຂຶ້ນທະບຽນຈາກຢູເນສໂກ. ຕ້ອງຂອບໃຈຜູ້ຊາຍຄົນນີ້ ທີ່ເຮັດໃຫ້ຜູ້ຍິງແບບຂ້ອຍໄດ້ມີໂອກາດດີໆແບບນີ້. ເຊິ່ງແມ່ນ້ຳແຊນເປັນແມ່ນ້ຳທີ່ມີປະຫວັດສາດຍາວນານ ແລະ ມີຄວາມຍາວເຖິງ 776 ກິໂລແມັດ ໂດຍໄຫຼຈາກເທືອກເຂົາແອັດແລນຕິກຕອນເໜືອຂອງປະເທດຝຣັ່ງ. ສຳລັບໃຜທີ່ໄດ້ມາທ່ຽວທີ່ປາຣີດ ປະເທດຝຣັ່ງເສດ, ນ້ອຍກໍເລີຍຢາກຈະແນະນຳກິດຈະກຳການລ່ອງເຮືອຜ່ານແມ່ນ້ຳແຊນ. ໂດຍການລ່ອງເຮືອເທື່ອນີ້ ພວກເຮົາກໍໄດ້ໃຊ້ບໍລິການຈາກ Le Diamant Bleu ຖ້າຫາກຈະເວົ້າເປັນພາສາອັງກິດກໍອາດຈະໝາຍເຖິງວ່າ ຫົວໃຈສີຟ້າ. ຂໍ້ດີຂອງການລ່ອງເຮືອທີ່ແມ່ນ້ຳແຊນ, ທຸກຄົນຈະໄດ້ເຫັນວິວທິວທັດເມືອງປາຣີດແບບ 360 ອົງສາ, ເປັນການຊົມວິວທີ່ຈ່າຍຫຼັກຮ້ອຍ ແຕ່ໄດ້ວິວຫຼັກລ້ານກໍວ່າໄດ້. ເຊິ່ງເຮືອກໍໄດ້ຂັບຜ່ານຈຸດສຳຄັນຕ່າງໆ, ບໍ່ວ່າຈະເປັນຫໍໄອເຟວ, ພິພິທະພັນລູຟ, ຮູບປັ້ນເທພີເສລີພາບ ແລະ ຈຸດທີ່ສຳຄັນຕ່າງໆ ທີ່ເປັນແລນມາກຂອງຕົວເມືອງປາຣີດ. ເປັນບັນຍາກາດອັນສວຍງາມທີ່ແອບແຝງໄປດ້ວຍຄວາມໂຣແມນຕິກຂອງເມືອງເກົ່າ ທີ່ມີປະຫວັດສາດມາເປັນຮ້ອຍໆປີ. ເຊິ່ງການລ່ອງເຮືອໃນຄັ້ງນີ້ ພວກເຮົາກໍໄດ້ເລີ່ມລ່ອງຕັ້ງແຕ່ເວລາ 8 ໂມງ 15 ນາທີ ຈົນເຖິງ 12 ໂມງທ່ຽງຄືນ ເພີດເພີນກັບບັນຍາກາດ ພ້ອມກັບກິນອາຫານສະໄຕຝຣັ່ງເສດ ບອກເລີຍວ່າໂຣແມນຕິກສຸດໆ. ແຖມທາງເຮືອເພິ່ນກໍຍັງມີຂອງຫວານແບບນີ້ໃຫ້ພວກເຮົານຳເດີ. ຖ້າໃຜທີ່ໄດ້ມາທ່ຽວຝຣັ່ງເສດ ທຸກຄົນຕ້ອງໄດ້ມາລ່ອງເຮືອທີ່ແມ່ນ້ຳແຊນເດີ. ແລນມາກດີໆແບບນີ້ ນ້ອຍກໍບໍ່ຢາກໃຫ້ທຸກຄົນພາດ. ມາເບິ່ງນຳກັນວ່າ EP ຕໍ່ໄປ ດຽວພວກເຮົາຈະພາທຸກຄົນໄປທ່ຽວໃສ. ບາຍບາຍ.